ສຳບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເບິດທຸກຄົນທຸກທ່ານ. ສະບາຍດີສາວລອຍ. ສະບາຍດີ. ຈະເອະ ເບິ່ງ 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 ໂອ້ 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 ເບິ່ງຊິອຸ້ມເອົາເສ ມັນແລ້ວເສ ແລະລູກສາວນ້ອຍໆນີ້ນະ ຢ່າເຫັນເບື້ອງຫຼັງເດ້ນີ້ ອຸ້ມບຸນມີນີ້ ຢ່າເຫັນເບື້ອງຫຼັງເດ້ເນາະ ບຸນມີເນາະ. ນີ້ ໄປຢູ່ນຳບ້າບ້າງເຈົ້າເດີ ຊິເອົາເລີຍເດີ ຊິເອົານ້ອງເຈົ້າເລີຍເນາະ ມາຢູ່ນຳບ້າປະ ທາງນີ້ ນີ້ ສິບໄອ້ແຕ້ ສິບໄອ້ແຕ້ ພາທາງໃດເນາະ ມື້ນີ້ໄດ ມື້ນີ້ກໍຊິໄປຊື້ຢາດີປອດ. ໃຜເປັນປອດ? ລຸງຢູ່ປາເສ ເພິ່ນພາເອົາຊື້ຢາດີປອດວ່າຊັ້ນ. ຢູ່ບ້ານອັນນ່າ ບ້ານເພິ່ນເລີຍວ່າ ບ້ານລຳເທນ. ບ້ານລຳເທນ. ແມ່ນ ໄກແທ້ໆເດ້ ຢູ່ກະພຸ້ນ ທາງບ້ານໂທດນ້ອງນ້ຳໃຈ. ຢາດີປອດ. ໂອ້ ເຈົ້າຄືຖິ້ມ ເຈົ້າຄືຖິ້ມລູກຫຼ້າ ໄປຫາແມ່. ບ່າວນົງກໍໄປຄືກັນ. ບໍ່ ໄປແຕ່ບ່າວບ້າງ ບ່າວນົງໄມ່ໄດ້ໄປ. ໄປຖ່າຍ. ແມ່ນ ອັນນີ້ ນີ້ ມິດໆ ໂອ້ ບຸນມີເປັນພຸ້ນແລ້ວ ພໍ່ແມ່ພີ່ນ້ອງ ມື້ນີ້ຄືວ່າໄຫ້ແທ້. ເປັນອີ່ຫຍັງນໍ? ບ່າວນົງໄປ ບ່າວນົງໄປ ມື້ນີ້ບ່າວລາວມາ. ໂອ້ ເພິ່ນຊິມານະ ນີ້ກໍດີໃຈເດ້ ເພິ່ນຊິເຮົາມາຫາແທ້ໆນີ້. ເພິ່ນຈະກິນນົມບໍ່? ເພິ່ນກິນນົມກ່ອນ. ເພິ່ນຢູ່ກັບອັນແມ່ກັບລູກສອງຄົນ ສາມຄົນ. ພໍ່ໃຫຍ່ເກິ່ງໄປໃສກໍ ພໍ່ໃຫຍ່ເກິ່ງອະ? ໄປເກັບໝາກຂາມ. ໄປເກັບໝາກຂາມແລ້ວ. ເພິ່ນໄປເກັບໝາກຂາມຂາຍນີ້ບໍ່? ແມ່ນ. ໂອ້ FC ເພິ່ນວ່າອັນ ຂະໜາດບ່າວບ້າງອັນຍັງຢາກໃຫ້ສາວລອຍຫົດຊິງໄຂໃຫ້ມັນໃຫຍ່ ເພິ່ນວ່າ. ແລ້ວກໍ FC ຫັ້ນ ເພິ່ນເປັນຫ່ວງ ເພິ່ນຢາກເຫັນຊີວິດຂອງເຈົ້າຫັ້ນດີຂຶ້ນ ເພິ່ນວ່າ. ໂດຍ. ຕົ້ນໂກ້ຍໄດ້ປູກຢູ່? ຍັງ. ຍັງ. ແຖວນີ້ໄມ່ມີບໍ່? ບໍ່ມີນະ. ແຕ່ວ່າມີເນາະ FC ວ່າ ເຮີສາວລອຍຫາມາປູກເອງແດ່ ເພິ່ນວ່າ. ໂອ້. ແຕ່ວ່າມີບ່ອນຫາບ່ອນອັນນັ້ນ. ບໍ່ມີ. ເນາະ ຂີ້ມູກຫະ ເຊັດແດ່ຂີ້ມູກຫະ. ບຸນມີກໍເປັນຫວັດເປັນໄອເຮົາພີ່ນ້ອງ. ເອົາຊົງອັນນັ້ນບໍ່ເຊັດ ຄືແມ່ເອົາອັນເຊີອ່ອນໆ. ມິດ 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 ບໍ່ໃຫ້ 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 ກິນ ກິນ ກິນໂລດ ມາແຕ່ງ. ມາ ກູຊິກິນ ເຈົ້າກິນ. ເອົາ ເອົາ ລູກສາວກໍໃຫ້ ລູກສາວ ເຢັດ ເອີຍ ມີໃຫ້ ມີໃຫ້ ເຮີ້ຍ ບຸນມີ ບຸນມີ ບຸນມີຄົນເກັ່ງ ບໍ່ໃຫ້ ບໍ່ໃຫ້ ໂຢ ແມ່ນຈະກິນນົມໄໝຈ້າ? ໄດ້ຫຍັງອັນນະຫະ? ໝາກແຕງ ມີ ມີນາງໃຫ້. ຂອງເພິ່ນ ເພິ່ນນີ້ ເພິ່ນປູກນີ້. ແມ່ນ. ໂອ້ ໄປ ບຸນມີ ບຸນມີ ບຸນມີໜ້າຮັກມາກເລີຍ. ພຸ້ນນະ ກິນໄດ້ເສີຍ. ແພງຢູ່ແມ່ຫະ ບໍ່? ພຸ້ນ ຕົວນີ້ເດ້ ຕົວນີ້ ຕົວນີ້ໃຫ້ເພິ່ນເລີຍ. ໃຫ້ພໍ່. ມີເຮີເລີຍເນາະ ມີເຮີບ່າວບ້າງກິນນຳເລີຍ. ເຮີ FC ກິນນຳແດ່ຕິ. ເອີ້ນແດ່ ກິນໝາກແຕງນຳບຸນມີເດີ ກິນໝາກແຕງນຳບຸນເພັງເດີ. ເບິ່ງແດ່ນະ ນ້ອງເຈົ້າກໍກິນຜູ້ດຽວ. ເອົ້າ ຄັນເພິ່ນໄດ້ຫຼິ້ນນີ້ ເພິ່ນມີວົນເລີຍເນາະ. ບໍ່ນ້ອງໄປ. ເພິ່ນວ່າເລີຍ ມັນເວົ້າ ເຂົາບໍ່ໄດ້ໄປດຸໆ ເຂົາໄປເທື່ອດຽວ ຢ້ານ ຢ້ານໃດ ເພິ່ນກະນັ້ນ ຢ້ານ FC ເວົ້າເພິ່ນຫັ້ນແຫຼະເນາະ. ກະຢ່າແຫຼະ ສາວລອຍເອີຍ ເນາະ ເຮັດໄດ້ແລ້ວແຫຼະ ມີຜູ້ຮັກຜູ້ແພງຄືກັນນັ້ນແຫຼະ. FC ກໍຈະເຫັນຄວາມຄືບໜ້າເນາະ ພໍ່ແມ່ພີ່ນ້ອງ ຢ່າຂ້າມໂຄສະນາເດີ. ຖ້າໄດ້ເງິນຈາກ YouTube ກະນີ້ແຫຼະຊິມາ ໄດ້ຍິນບຸນເພັງວ່າຈະກິນໝາກໂມບໍ່? ຮະ? ໃຫ້ FC ກິນໝາກຫຸ່ງເຈົ້າ ໃຫ້ FC ເບິ່ງໂຄສະນາເຮີເດີພີ່ນ້ອງເດີ. ໂຄສະນາປັງໆຂຶ້ນມາໂລດນີ້ຮະ. ຂ້ອຍຊິຊື້ມາໃຫ້ກິນເບິ່ງ ຖ້າເງິນເຂົ້າ YouTube ນີ້ຮະ. ຢາກໃຫ້ຊຸເພິ່ນໄດ້ຢູ່ໄດ້ກິນຢູ່ ພໍ່ແມ່ພີ່ນ້ອງ ແລ້ວກໍຈະຫາ ຍັງຕົ້ນກ້ວຍບາດນີ້ເນາະ ຊິຫາຕົ້ນກ້ວຍມາໃຫ້ເພິ່ນປູກ. ແຕ່ວ່າຕົ້ນກ້ວຍນີ້ປູກຍາມນີ້ຕ້ອງໄດ້ຫົດນ້ຳໃດ໋. ເອີ ກໍຄືກັນ. ເອີ ຄັນບໍ່ຫົດນ້ຳນີ້ມັນຊິບໍ່ໄດ້. ເດັກນ້ອຍມັນມີສະບາຍ ມັນມີຢູ່ດີມັນຈ້ະເນາະ. ພໍໄດ້ສັກຢາອີກ. ເອີ ສັກຢາເປັນໄປເລີຍ ເຈັບທ້ອງ ເຈັບທ້ອງອີກແລ້ວ. ເຈັບທ້ອງພະຍາດຜູ້ຍິງ ຫຼື ເຈັບທ້ອງບິດ ເຈັບທ້ອງອັນນີ້ທຳມະດາ? ເຈັບທາງມົດລູກຫັ້ນແຫຼະ. ອໍ ນີ້ ເຈັບມົດລູກ. ແລະ ມື້ນີ້ເຈົ້າໄປກວດມື້ນີ້? ບໍ່ໄດ້ໄປກວດ. ອໍ ມີແຕ່ເຂົາມາສັກຢາໃຫ້ບໍ່? ແມ່ນ. ບໍ່ ກິນໂລດ. ໃຫ້ມີເງິນໄປກວດຢູ່. ເຮີ້ຍ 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 ເພິ່ນຈະຫຼິ້ນນະ ເພິ່ນຈະຢອກ. ເຊັດແດ່ໝູນະ ເອົາເສື້ອຕົວນັ້ນກໍເຊັດໄດ້ຕິ ມັນຍັງອັນນະ ມັນຍັງມີແຂງອະ. ເອີ ເອົາ ຈຶດ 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 ເອີ ໂອ້ ເພິ່ນໃຫ້ ມັນມາໃຫ້ເຊັດ. ເອີ ເອົາ ໄດ້ສຳທົບເຮົາ ເອົາມາ ເອົາເດີ ຫາກັນ ກູຈະເອົາໄປໜູເດີ. ໜູປະອົງເທບນະ ເອີ ພໍ່ເດີ ກູຈະເອົາບ່າວໃໝ່ ໃໝ່ກໍໄປ ໃໝ່ໄປພາສາລາວເດີ ເນາະ ເນາະ ບຸນມີເນາະ. ເບິ່ງແດ່ບຸນມີ ບຸນມີ ບຸນມີເອີຍ ເອີ ບຸນມີເອີຍ ເບິ່ງ ເຈົ້າຂຶ້ນໄປແລ້ວແມ່ເຈົ້າຊິລົ້ມນະ ເນາະ. ປານ້ອຍນະຢູ່ຄົນ ຄຸຍສັກແມ່ນະ ສັກລະເຮົາເພິ່ນນັ້ນແຫຼະ. ອັນເຫິງບໍ່ ທ່ານໝໍມາສັກໃຫ້ນີ້? ໝໍປະຈຳບ້ານ. ເອີຍ ເບິ່ງນີ້ມັນເປີ້ນແທ້ໆ. ເອີຍ ມັນມີ ມັນເພັງນະ. ລະວັງເດີ ໄຫ້ຫຼາຍຫັ້ນ ໄຫ້ຫຼາຍເພິ່ນວ່າ. ໄຫ້ມັນ ໄຫ້ໄກ່ຊະ ມີແຕ່ມີໄກ່ຊິມີໄຫ້. ປ້າ ຜູ້ຄອຍ ມື້ຄືນນີ້ຕຽມເຍືະໆ ເຍືະໆ ມັນໄປ. ໂອ້ຍ ຢູ່ໃນເຮືອນເລີຍ. ແມ່ນ. ໂອ້ໂຍ ນີ້ມັນກັດອີກ ເບິ່ງ ໂອ້ ມັນມີກັດ ມີແມ່ນໄຫ້ບໍ່ສະກັດຕາ ນີ້ ເມີນໝົດ. ເອີ ມັນມຸດມັດເດັກນ້ອຍ. ອາຈາຈາຈາ ວ້າຍ ວ້າຍ ເອົ້າ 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 ເພິ່ນມັກຢອກເລີຍ. ບຸນມີ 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 ເອົາແດ່ ເອົານຳເອີຍຫະ ຈັບປັບ ເອີ ນີ້ ເອົາ ຫາເພິ່ນເລີຍບັດນີ້. ເອີ ພໍ່ໄປຫາໝາກຂາມ ແຖວມັນບໍ່ຕຽງນີ້ຫຼາຍເດີ. ມັນກັດເຂົາວ່າ. ເອີ ມື້ນັ້ນກໍມີແມ່ນລະບໍ່ ສະມື້ນັ້ນຊຸມເຮົານັ່ງເວົ້າຢູ່ຫັ້ນນະ ນັ່ງຖ່າຍຄລິບຢູ່ຫັ້ນນະ. ເຫັນບໍ່ ພອນເວລາ ມີໄດ້ໄປຫາເພິ່ນເລີຍ. ຕັ້ງແຕ່ມື້ນັ້ນກໍບໍ່ໄດ້ໄປເລີຍ. ເອີ ມັນມີຜູ້ເພງບໍ່? ຢ່າກິນ ຢ່າພາກິນ ກິນມະໂມ ກິນມະຫຸ່ງ. ກິນມະຫຸ່ງ ຫຼືມະຫຸ່ງດິບ. ຊິກິນໄດ້ຊະບໍ່? ຕຳດິບນີ້ ຕຳກິນນີ້. ໄດ້ ຊິເປັນ ເອີ ມື້ໜ້າຈຶ່ງຊິຫາມາໃຫ້ເພິ່ນຕຳ. ຕຳລະກິນໃຫ້ເບິ່ງແດ່ເດີ. ໂດຍ. ຕຳໃຫ້ ຕຳສູ່ກິນແດ່. ອັນນີ້ໄດ້ກິນໄດ້ຢູ່? ໄດ້. ເອີ ຄັນແມ່ເຈົ້າຕຳໄດ້ຊິກິນຢູ່? ແຊບໆ ນ້ຳບັກກຽງບັກອັນນັ້ນ. ບໍ່ນະ ເວົ້າເລື່ອງໝາກຫຸ່ງນະດຽວນີ້. ເອົາໝາກນາວ. ເອີ ເວົ້າເລື່ອງມະລະກໍຫັ້ນນະ. ໃສ່ກິນແຊບໆ. ບຸນມີເອີຍ ບຸນມີບຸນເພັງເນາະ ຢາກກິນໝາກຫຸ່ງວ່າຊັ້ນ. ຢ່າຂ້າມໂຄສະນານະເນາະ FC ເນາະ. ພຸ້ນ ເອີຍ ກິນແລ້ວເຮີບ່າວກິນເນາະ. ເຊີນນີ້ເດ້ນີ້ ນີ້ຍັງຢູ່ນີ້. ແຊບບໍ່ກິນໝາກແຕງຫະ? ເນາະ ເຮັດຈັ່ງໃດແດ່? ເອີ ເພິ່ນເຮີຊື່ໆ ໄມ່ໄດ້ເສຍເງິນໝາກແຕງກະ. ແມ່ນ. ອໍ ໃຫ້ເພິ່ນຊື້ ພໍໃຫ້ເດັກນ້ອຍກິນ. ເອີ ເພິ່ນປູກຫຼາຍເນາະ ວ່າແລ້ວກະ. ເພິ່ນປູກຫຼາຍແລ້ວມາຢາຍໃຫ້ລູກຫຼານກິນ ຜູ້ຢູ່ເຄີຫະ. ຈະໄປທາງນັ້ນເຫັນຜ່ອນຄາຍ. ເອີ ຄັນໄປ ເອີ ຄັນໄປກໍໜ້າຈະເຫັນຢູ່. ເພິ່ນ ນອນລົງມີຜູ້ສາວແລ້ວມັນບໍ່ມັກແລ້ວ. ມີຜູ້ສາວແລ້ວບໍ່? ບ້ານເລີຜູ້ສາວເພິ່ນນະ. ແມ່ນລະວ່າ. ຂ້ອຍເຫັນ ຂ້ອຍ ເອີ ບຸນເພັງເຫັນ ບຸນເພັງເຫັນຜູ້ສາວເປົ່ານົງບໍ່ບາດນີ້? ບຸນເພັງ ເອີຍ ເຈົ້າຄືຊ່າງເວົ້າແທ້ ໄປເຫັນຢູ່ເທື່ອບັດນີ້ເນາະ. ຂ້ອຍເຫັນຢູ່ທີ່ດອງ. ຢູ່ເຊໂນພຸ້ນ. ເຊໂນແລ້ວ ລາວໄປເອົາຢາມາໃຫ້ແມ່ເຈົ້າ ມື້ວານນີ້ຈົນຄ່ຳຈົນມືດ. ຄືໄປມັນຄ່ຳມັນມືດບໍ່? ບໍ່ຍາກ. ເປັນຫຍັງ? ເປັນຫຍັງຄືໄປມັນມືດ? ເອົ້າ ມັນອັນນັ້ນເດ້ ມັນໄກ. ເອົາຂຶ້ນຫູຜົມນະ ມັນຍັງງາມ ຈົກຕາ. ນີ້ໂທລະສັບ ໂທລະສັບ. ເພິ່ນຖິ້ມມາໂທລະສັບເນາະ. ຮັບເປັນຢູ່ບໍ່ໂທລະສັບມາ? ສາວລອຍຮັບເປັນຢູ່? ເປັນ. ຮັບເປັນ ໂທເປັນ. ນີ້ ພຽງຮັບໄດ້ໄໝ? ສົ່ງຂໍ້ຄວາມ. ສະບາຍດີ FC ບໍ່? FC ບຸນເພັງບໍ່? ເອົ້າ ໝຸ່ນມາເລີຍ. ກໍເກັບໄວ້ແຫຼະ ໂທລະສັບພໍ່ຈະໄດ. ໂອ້ຍ ຮຽນໃຫ້ເຮົາເລີຍໄປ ບໍ່ມີຄົນຮັບແລ້ວ ມັນຖິ້ມໄດ້ຫັ້ນໂລດ ບໍ່ມີຄົນຮັບ. ໝຸ່ນມາແລ້ວເນາະ ພໍ່ມານີ້ບໍ່ໄດ້ເຫັນເລີຍ. ເຈົ້າບໍ່ເກັບໄວ້ເດີ ແຕ່ວ່າພໍ່ມາ ພໍ່ຫາເຫັນເດ້. FC ຫາ. ແມ່ນ FC ນະ ຊື້ເຮືອນນີ້ຫະ. ແມ່ນ. ນີ້ ເອົາເສື້ອຖົງໄວ້. ສະດອນລົງ. ເອົາຂຶ້ນໄວ້. ເອົາສະດອນ. ບັດແລ້ວພັດໄດ້ກິນຂະໜົມນຳ FC ນີ້ຫະ. ແມ່ນເພັງຫາຖິ້ມເລີຍ. ອ້າວ ເພິ່ນປະຫາຫຼານ ເພິ່ນເລີຍເວົ້າສູ່ຟັງປະຫາຫຼານນະ. ອຳເປະບໍ່? ອຳເປະເວົ້າສູ່ຟັງບໍ່ ປະຫາຫຼານ? ແມ່ຊິຂາຍຫຍັງ? ຮະ ຂາຍລົດຖີບ ຂາຍລົດຖີບ ຂາຍລົດຖີບຫັ້ນໄດ້ຂະໜົມສອງກ້ອນ ຊິເອົາບໍ່? ຮະ ຂະໜົມສອງກ້ອນ ອ້າຍເອົາມາໃຫ້ກໍໄດ້ ຂະໜົມສອງກ້ອນນະ ແລ້ວເອົາລົດຖີບໄວ້ໃຫ້ບຸນມີບັດນີ້ເນາະ. ມາຢ້ຽມຢາມຖາມຂ່າວແທ້ເພິ່ນນີ້ແຫຼະ ມື້ນີ້ກໍໄດ້ບໍ່ໄດ້ມີອີ່ຫຍັງຫຼາຍເນາະ ກໍຢູ່ນຳກັນສອງຄົນສາມຄົນເພິ່ນແຫຼະ. ພໍ່ກໍໄປຫາເງິນຫາຄຳເພື່ອມາລ້ຽງດູລູກເຕົ້າ ບໍ່ໄດ້ຊື້ຢູ່ຊື້ກິນເນາະ ບຸນມີເນາະ. ບຸນມີກໍຢາກກິນໝາກແຕງນຳແມ່ພຸ້ນນະ ພໍໄດ້ຊື້ອັນຂະຕົ້ມຂະໜົມໃຫ້ບຸນມີ. ລົ້ມ ລົ້ມ ເບິ່ງ ຕຽງນ້ອງ ຕຽງນ້ອງ ນ້ອງເຈັບ ເຈົ້າບໍ່ແພງນ້ອງບໍ່? ບໍ່ແພງບໍ່ນ້ອງຫະ? ເບິ່ງນ້ອງຊິດຶງຜົມເຈົ້າຫະ ເອົ້າ ເຈັບເດ້ຫະ. ເອີຍ ບຸນມີ ບຸນມີ ພີ່ມາຢູ່ນຳບ່າວພີ່ມາ ບ່າວຊິເອົາເມີເລີຍເດີ. ເອົາເມີບໍ່ ບຸນເພັງ? ຮະ? ເວົ້າ ແຮງໄດ້ ລູກຫຼາຍ ໄດ້ຢູ່ບ້ານພຸ້ນ. ກຸງເທບ ຂອງແພງຫັ້ນ. ລູກ ຂາຍຮັດລູກ. ຂາຍຮັດລູກ ລູກຫຼອນແຕ່ຜູ້ຍິງ. ແຕ່ວ່າຍອມຮັບ ຜູ້ຊາຍຫັ້ນຜູ້ດຽວ. ຍອມຮັບເລີຍວ່າລູກເຈົ້ານີ້ມີມັກຄືແມ່ອຸ້ມເນາະ. ແມ່ນ. ມັກຄານໄປເລີຍ. ແມ່ນ. ເຫັນບໍ່ ຄັນປະເພິ່ນໄວ້ນະ ເພິ່ນຢູ່ຜູ້ດຽວແລ່ນຫຼິ້ນ. ແມ່ນ. ຄານຫຼິ້ນແຖວຂີ້ດິນແຖວນີ້. ຂ້ອຍແທ້ເປັນ ບໍ່ ສ່ຳຂ້ອຍເປັນສາວຕອນນັ້ນຍັງທັນເອົາຜົວ. ຜູ້ບ່າວເລີຍເຫັນຂ້ອຍ ໂອ້. ໂອ້ ເຫັນຂ້ອຍຢູ່ວັນນອນແດງພຸ້ນ ຍັງບໍ່ທັນເອົາ. ແຕ່ກີ້ຢູ່ນອນແດງກໍເຮັດນາແຊງບໍ່? ແມ່ນ. ໄປຫຼິ້ນນຳເອື້ອຍຂ້ອຍ ເອື້ອຍຂ້ອຍເອົາຜົວຢູ່ນອນແດງຫັ້ນເດ້. ພໍ່ໃຫຍ່ເກິ່ງນະ? ອັນນີ້ປະແລ້ວ. ເອົາໄປເອື້ອຍຂ້ອຍເອົາ. ລະວັງຢຽບກາບຫອຍເດີ. ແມ່ນ. ວ່າໄປຫຼິ້ນປະ ຂ້ອຍແຕ່ທຳອິດນະ ຂ້ອຍບໍ່ຮູ້ໄປຜູ້ບ່າວມາ. ຂ້ອຍຄືກັນຫັ້ນແຫຼະ. ພໍ່ໃຫຍ່ເກິ່ງໄປຫຼິ້ນທຳອິດນັ້ນໄດ໋. ບໍ່ ວ່າຕອນພໍ່ໃຫຍ່ເກິ່ງໄປມັກທຳອິດນັ້ນເດ້ ສະ ໄປເຮັດຫຍັງເລີຍກັນ? ອັນນັ້ນຫັ້ນຂ້ອຍໄປດອງ. ຂ້ອຍໄປງານແຕ່ງ. ເອີຍ ຍິ້ມ ບຸນມີຍິ້ມທຸກຄົນ. ແຕ່ທຳອິດນີ້ ສ່ຳໝໍໜຸ່ມຫັ້ນແຫຼະ ຜູ້ບ່າວຂ້ອຍ. ໄປກຸງເທບ. ໄປກຸງເທບ. ບໍ່ ເວົ້າເລື່ອງຕອນໄປເຫັນກັບພໍ່ໃຫຍ່ເກິ່ງນີ້ນະ. ຢູ່ເຮືອນ. ລາວຂຶ້ນໄປຫາແລ້ວນະ. ແມ່ນ. ວ້າໂທ້ ເອີ ເກັ່ງອີອັນນີ້ກໍນະ. ໂອ້ຍ ພໍ່ໃຫຍ່ເກິ່ງຂຶ້ນໄປຫາແລ້ວເນາະ. ຂຶ້ນໄປຫາໂລດເກັ່ງ. ນ້ອງຂ້ອຍຕີ ຕີລາວຫະ. ຕີນັ້ນແລ້ວກໍມີເສົາ ມີເສົາ ຮຽບຮ້ອຍແລ້ວ ຕີບໍ່ໄດ້ແລ້ວ. ບໍ່ໄດ້ນອນນຳກັນເດີ. ເອີ ຂຶ້ນໄປຫາຊື່ໆ. ແມ່ນ ບໍ່ໄດ້ນອນນຳກັນ. ເອີ ຄັນນອນນຳກັນກໍແຮ່ງຜິດຜີແລ້ວທາງນີ້ ຂະໜາດຂຶ້ນໄປຫາຍັງຜິດຜີແຫຼະ. ບໍ່ ແຕ່ທຳອິດຫັ້ນ ປ້າຫັ້ນ ປ້າຂ້ອຍຫັ້ນບໍ່ເອົາ ຂ້ອຍນັ້ນ ບໍ່ແປງ ບໍ່ເອົາ. ຜູ້ຂ້ອຍຢາກໄດ້ ຢາກໄດ້ ຢາກໄດ້ ຈຳເປັນເອົາແຫຼະເພິ່ນເນາະ. ແມ່ນ ຂ້ອຍຢາກໄດ້ ຊິເຮັດແນວໃດ ຂ້ອຍຢາກໄດ້. ວ່າແລ້ວລາວກໍຢູ່ໂສດຫຼາຍປີເນາະ. ແມ່ນ. ພໍເນື້ອກົງເນື້ອຄູ່ ແມ່ນຈະນອນໄປຈັກຫະ ລູກສາວຕົນ. ບໍ່ແລ້ວ ມັນຄັນ. ເອີ ນີ້ແມ່ນໄຫ້ກິນໄປຈັກ ບຸນມີເອີຍ ບຸນເພັງເອີຍ ບໍ່ແມ່ນໄຫ້ກິນ ບໍ່ແມ່ນໄຫ້ກິນແລ້ວບໍ່? ອາບຢູ່ບໍ່ນ້ຳ? ເບິ່ງແດ່ ອັນໜ້າອັນນັ້ນລ້າງຢູ່ ເບິ່ງຊິໄປອາບນ້ຳ. ເອີ ເບິ່ງຊິໄປມັດໄວ້ຢູ່ຫັ້ນ ອາບນ້ຳເບິ່ງ FC ມາເບິ່ງນີ້ ຊິອາບນ້ຳເບິ່ງບຸນເພັງນີ້ ຂ້ອຍຊິມັດບຸນເພັງໄວ້ ແລ້ວກໍອາບນ້ຳເບິ່ງ ເອົາບໍ່? ໄປອາບນ້ຳ ບ່າວຊິສູບເບິ່ງ ໄປ ບຸນເພັງ ເອົາ ຊິສູບນ້ຳເບິ່ງນະ ອາບແຕ່ເຊົ້ານີ້ ບຸນເພັງ. ເອີ ໄປແລ້ວບາດນີ້ ເອີ້ນແດ່ ເອີ້ນເອື້ອຍບຸນເພັງແດ່ ບຸນມີ ເອີ້ນເອື້ອຍບຸນເພັງແດ່ກວ່າ ເອີ້ນເພັງແລ່ນປະແລ້ວພຸ້ນ. ມັນບໍ່ເຄີຍຢອກແລ້ວ ມັນບໍ່ຢອກເດີ. ເອີ ມັນເຄີຍຢອກ ມັນຈະ ເອີ ບຸນເພັງ ນ້ອງເອີ້ນດຽວນີ້ຫະ. ແມ່ ຂ້ອຍເຄີຍຢອກເອື້ອຍທິດບ້ານ ຢອກເລີຍ. ເອີ ມັນຢອກແລ້ວມັນບໍ່ມ່ວນ. ເອີ ກໍເຄີຍຢອກ ມີຕິແລ້ວເດັກນ້ອຍ. ຂ້ອຍຢ້ານບໍ່ນ້ອງ. ຢ້ານວ່າເຮົາແຮ່ງເປັນຕາຢ້ານກວ່າບ່າວນົງ ແຮ່ງມີຢ້ານເນາະ. ເອີ ອັນນີ້ໃຫຍ່ຂຶ້ນ ໃຫຍ່ຂຶ້ນ ເອີ ຢອກຜູ້ບ່າວອີກ. ຮູ້ຈັກຢອກແລ້ວບັດນີ້. ໂອ້ຍ ຄຸນ ເອົາມາເພີ່ມນະຮະ ເອົາມາເພີ່ມໃໝ່ ໄປອາບນ້ຳໄປ. ເຈົ້າບໍ່ໄດ້ນັ່ງ ເຈົ້າຢືນ. ບຸນເພັງ ໄປອາບນ້ຳນະ ໄປ. ແມ່ອາບ ບໍ່ ແມ່ອາບແລ້ວຢ່າ ເບິ່ງແດ່ນ້ອງກະ. ເອົາມາກ່ອນ ເອົາ ປະມານນີ້ແຫຼະທຸກຄົນເອີຍ ມື້ໜ້າຈຶ່ງຊິມາຣີວິວໃຫ້ເບິ່ງໃໝ່ນະ ບັນຍາກາດເຮືອນເພິ່ນເນາະ. ເອົາ ຂອບໃຈຫຼາຍໆ ສາວລອຍ ຂອບບຸນຂອບຄຸນທີ່ຮັບຊົມເບິ່ງນະ. ຢູ່ກັບລູກ ມີສະບາຍເນາະ ຈະເຄິ່ງປະເລີ ວ່າຊິຖ້າເບິ່ງອັນທ່ານໝໍເພິ່ນມາສັກຢາໃຫ້. ມາແລ້ວ. ເອີ ເທື່ອລະຈັກພັນເພິ່ນສັກໃຫ້ນີ້? 30. 30 ພັນ ເຂັມໜຶ່ງ. ເຂັມໜຶ່ງ. ເອີ ແລ້ວສັກຈັກເຂັມບາດນີ້? ຂ້ອຍສັກເຂັມໜຶ່ງ. ເອີ ບຸນເພັງກໍສັກ? ບໍ່ ບໍ່ໄດ້ສັກ. ເອີ ມີແຕ່ກິນ ເຊື່ອວ່າຂ້ອຍໄປສັກຢາຂ້ອຍ. ເງິນຜົວຂ້ອຍໄປເຮັດງານມື້ວານນີ້. ເອີ ເງິນຜົວໄປເຮັດງານ ນີ້ ໄດ້ 100,000 ກີບ 100,000 ບໍ່? ແສນກີບ. ອັນນີ້ເດ້ ທາງນີ້ເດ້ ພໍ່ໃຫ້ບໍ່? ໂອ້ ບໍ່ ເທື່ອນີ້ແຫຼະ ໄປເອົາມະຂາມຫັ້ນ. ເອີ ບໍ່ ອັນເພິ່ນເຮັດແນວໃດນີ້ ໄປຮັບຊື້ມະຂາມ? ແມ່ນ. ໂອ້ ລຸງຂ້ອຍຊື້. ເອີ ແລ້ວໄປຂຶ້ນນຳກັນ ໄປນຳກັນ. ເອີ ເອີ ໄປນຳກັນເລີຍ ໃຫ້ເງິນເລີຍ. ເອີ ກໍປັນເງິນກັນເນາະ ຖືໄວ້ດີໆເດີເງິນເດີ ຢ່າເຮັດໃຫ້ມັນເຫ່ຍເດ້ ມັນເຫ່ຍບໍ່ໄດ້ຊື້ຂະໜົມເດ້. ບໍ່ ບໍ່ຢາກຊື້. ບໍ່ຢາກຊື້ບໍ່? ຂ້ອຍຢາກຊື້ອັນນັ້ນ. ຊື້ອີຫຍັງ? ຊື້ໝາກແຕງໂມບໍ່? ຢ່າກິນຫຼາຍເດີ ໝາກແຕງໂມພູຍເດີ ຈັ່ງໃດເຂົາມາເລາະຂາຍ ຢ່າໄປຊື້ກິນເດ້ ເປັນຫວັດແທ້ໆເດ້. ກິນໂລດ. ເອີ ກິນເຂົ້າສັກລະເຮົາເຈົ້າ. ອາດຳຫາກະເຊົ້າ ອາດຳບໍ່ສະບາຍ. ເອີ ມື້ວານນີ້ໄດ້ບໍ່ໄດ້ກິນເຂົ້າ ມື້ວານນີ້ກິນເຂົ້າ. ເອີ ອາດຳນີ້ຫັ້ນເດ ບໍ່ໄດ້ເຂົ້າ ອາດຳແຮງບໍ່ສະບາຍ. ຂ້ອຍແຮງໄດ້ບໍ່ສະບາຍ. ເອົາ ຕົວນີ້ແຫຼະທຸກຄົນ ໄປ ດຽວເຮົາກັບກ່ອນ. ຂອບພະຄຸນເບິດທຸກຄົນທີ່ຮັບຊົມ ແລະ ຕິດຕາມຕະຫຼອດມາ ເປັນກຳລັງໃຈໃຫ້ສາມແມ່ລູກ. ອ້າວ ອ້າວ ເອົາ ເຈົ້າຂີ່ຄໍນ້ອງແລ້ວ ນ້ອງຂີ່ຄໍເອື້ອຍແລ້ວ. ໄປແລ້ວ ໄປແລ້ວ ບາຍບາຍທຸກຄົນ.